ໃນວັນທີ 25 ສິງຫາ 2026 ນີ້, ສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຫົວໜ້າຄະນະຊີ້ນຳໂຄງການຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວ-ຫວຽດນາມ ພ້ອມຄະນະ ໄດ້ລົງເຄື່ອນໄຫວຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດໂຄງການກໍ່ສ້າງກຸ່ມບ້ານສົມບູນ ເມືອງພູວົງ ແຂວງອັດຕະປື. ມີສະຫາຍ ສີໄລ ສີສະແຫວງສຸກ ຮອງປະທານຄະນະກຳມະການປົກຄອງແຂວງ, ມີຕາງໜ້າບໍລິສັດມິດຕະພາບພາກໃຕ້ລາວ 206 ກອງບັນຊາການທະຫານເຂດ 5 ສາທາລະນະລັດສັງຄົມນິຍົມຫວຽດນາມ, ກອງບັນຊາການທະຫານແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານຄວາມຄືບໜ້າໂຄງການດັ່ງກ່າວ, ເປັນການຮ່ວມມືລົງທຶນກໍ່ສ້າງໃນສີ່ບ້ານຄື ບ້ານສົມບູນ, ບ້ານນ້ຳຊວນ, ບ້ານພູຢາງ ແລະ ບ້ານພູເກືອ, ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນໃນເຂດຫ່າງໄກສອກຫຼີກໃຫ້ດີຂຶ້ນ. ເຊິ່ງໂຄງການດັ່ງກ່າວແມ່ນບໍລິສັດມິດຕະພາບລາວໃຕ້ 206 ຈຳກັດ ສາທາລະນະລັດສັງຄົມນິຍົມຫວຽດນາມ ເປັນຜູ້ຮັບເໝົາກໍ່ສ້າງ, ໂດຍມີກຳນົດໄລຍະເວລາການກໍ່ສ້າງ 730 ວັນ, ເລີ່ມແຕ່ວັນທີ 1 ມັງກອນ 2026 ແລະ ຄາດວ່າຈະໃຫ້ສຳເລັດໃນວັນທີ 31 ທັນວາ 2027. ຄວາມຄືບໜ້າຂອງການຈັດຕັ້ງປະຕິບັດມາຮອດວັນທີ 20 ສິງຫາ 2026 ວຽກງານໂດຍລວມແມ່ນບັນລຸໄດ້ 34.18 ສ່ວນຮ້ອຍຂອງມູນຄ່າສັນຍາ. ໃນນັ້ນ, ວຽກງານທີ່ພົ້ນເດັ່ນມີກຸ່ມບ້ານສົມບູນ ສຳເລັດການກໍ່ສ້າງບັນດາກິດຈະການຫ້ອງການກຸ່ມບ້ານ 100 ສ່ວນຮ້ອຍ, ໂຮງຮຽນກິນນອນສຳເລັດ 80.59 ສ່ວນຮ້ອຍ, ການກໍ່ສ້າງສຸກສາລາໂຮງໝໍນ້ອຍ 100 ສ່ວນຮ້ອຍ, ສຳເລັດການກໍ່ສ້າງ ແລະ ປັບປຸງໂຮງຮຽນປະຖົມໃນບ້ານສົມບູນ, ບ້ານນ້ຳຊວນ ແລະ ບ້ານພູເກືອ. ນອກນັ້ນຍັງສຳເລັດການກໍ່ສ້າງຫໍພັກພະນັກງານແພດໝໍ ແລະ ຮົ້ວສຸກສາລາໃນບາງຈຸດ. ພື້ນຖານໂຄງລ່າງສຳເລັດການຕິດຕັ້ງໝໍ້ແປງໄຟຟ້າສອງແຫ່ງຢູ່ບ້ານສົມບູນ ແລະ ກໍ່ສ້າງລະບົບນ້ຳຊົມໃຊ້ຫົວງານ ແລະ ອ່າງເກັບນ້ຳໃນບາງເຂດ. ເສັ້ນທາງ ແລະ ຂົວ, ໂຄງການມີແຜນກໍ່ສ້າງເສັ້ນທາງຍາວ 45.93 ກິໂລແມັດ ແລະ ຂົວ 10 ແຫ່ງ. ປັດຈຸບັນ, ຂົວຂ້າມແມ່ນ້ຳເຊຊູບັນລຸໄດ້ 40.31 ສ່ວນຮ້ອຍ ແລະ ຂົວຢູ່ກິໂລແມັດທີ 17+350 ບັນລຸໄດ້ 76.46 ສ່ວນຮ້ອຍ. ໂອກາດນີ້, ສະຫາຍ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ໂອ້ລົມ ແລະ ເນັ້ນໜັກໃຫ້ແຕ່ລະພາກສ່ວນຮັບຜິດຊອບໂຄງການດັ່ງກ່າວ, ສືບຕໍ່ສຸມໃສ່ຊີ້ນຳວຽກງານຕາມໜ້າທີ່ຮັບຜິດຊອບຂອງຕົນ, ເຮັດວຽກດ້ວຍຄວາມຮັບຜິດຊອບສູງ, ມີການປະສານສົມທົບ, ພ້ອມການແກ້ໄຂຂໍ້ຂັດຂ້ອງຕ່າງໆໃຫ້ທັນເວລາ. ທຸກພາກສ່ວນຈົ່ງເປັນເຈົ້າການສ້າງສັນ ແລະ ພ້ອມກັນຜັກດັນໂຄງການພັດທະນາກຸ່ມບ້ານໃຫ້ບັນລຸຜົນຢ່າງມີປະສິດທິຜົນສູງ. ຈາກນັ້ນ, ສະຫາຍ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ມອບເຄື່ອງຈຳນວນໜຶ່ງໃຫ້ບໍລິສັດມິດຕະພາບ 206 ແລະ ລົງເຄື່ອນໄຫວຕິດຕາມບັນດາກິດຈະການກໍ່ສ້າງກຸ່ມບ້ານສົມບູນ ເມືອງພູວົງ ແຂວງອັດຕະປື ຕື່ມອີກ.